ອ້ ອັນນີ້ເປັນເຮືອນຢູ່ເຕົາຖ່ານ ຕັ້ງແຕ່ຍັງນ້ອຍໆພຸ້ນແຫຼະພີ່ນ້ອງ ຈົນໃຫຍ່. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຍາມເຊົ້າເດີ ຢູ່ເຕົາຖ່ານ. ໂດຍ ເປີດພາບມາມື້ນີ້ກະພໍດີຊິຕົ້ມໝີ່ພີ່ນ້ອງ ເມນູແບບງ່າຍໆເຮົາເລີຍ. ພໍດີໄດ້ໝີ່ມາເດ້ ດັງໄຟຕົ້ມຢູ່ນີ້ແຫຼະ. ຊິກິນເຂົ້າເຊົ້າກ່ອນ ເພາະວ່າເຜື່ອໄປຫັ້ນນີ້ແລ້ວກະສວຍກະບໍ່ໄດ້ກິນພີ່ນ້ອງ ກະເລີຍວ່າຊິຕົ້ມກິນກ່ອນໜ້ອຍໜຶ່ງ. ກິນຕົ້ມໝີ່ກ່ອນ ບັດຍາມທ່ຽງແລ້ວກະຈັກຊິຫາກິນໃໝ່. ພໍດີອ້າຍເກັ່ງເພິ່ນໃສ່ເບັດພີ່ນ້ອງ ຍາມນີ້ນະມັນກະແບບຫາເຫຍື່ອຍາກແດ່ ແລະບັດນີ້ເພິ່ນລອງໃສ່ ມັນບໍ່ຖືກພີ່ນ້ອງ ເພິ່ນອັນຖືກປາຄໍ່ບໍ ຫຼືວ່າອີ່ຫຍັງນີ້ແຫຼະ ໃນໂຂງຫັ້ນແຫຼະ ວ່າຊິປີ້ງທາເກືອ ແລ້ວກະຖືກອ່ຽນໂຕໜຶ່ງ ເພິ່ນໃຫ້ປານາງແລ້ວ ເພາະວ່າເພິ່ນກະມານອນເຝົ້າຖ່ານ ເພິ່ນບໍ່ມີແນວກິນ ໃຫ້ເພິ່ນພໍໄດ້ເອາະ ຫຼືວ່າໄດ້ແກງຫັ້ນແຫຼະພີ່ນ້ອງ. ປີ້ງກະໄດ້ເນາະ ປີ້ງກະແຊບຢູ່. ຖືກໂຕໜຶ່ງ ແລ້ວກະຖືກປາຄໍ່ໂຕໜຶ່ງ ກະໄວ້ປີ້ງ ແລ້ວກະຊິຕົ້ມໝີ່ພີ່ນ້ອງ. ພໍດີທາງອ້າຍຊື້ ແລ້ວກະມາປັນໃຫ້ກັນ ເອົາສີ່ຫໍ່ນຳເພິ່ນນະ ກະຊິຕົ້ມກິນກ່ອນ ເພາະວ່າບໍ່ຫິວ. ຕັ້ງໄຟແບບນີ້ເລີຍແຫຼະ. ດຽວຊິພາໄປເບິ່ງບັນຍາກາດຢູ່ທາງເຕົາຖ່ານພຸ້ນແຫຼະພີ່ນ້ອງເອີຍ. ຍາມເຊົ້າກະຊິປະມານນີ້ເລີຍ ຢູ່ທາງຂ້າງປ່າພີ້ແຫຼະ. ສວຍມາແລ້ວກະແດດໆ ພີ່ນ້ອງ ແຕ່ວ່າໄຄແຕ່ມີຮົ່ມເດ້ ແປນເບິດເລີຍ. ໂອ້ ເພິ່ນປັດກະແນມສອດໜອງເລີຍພີ່ນ້ອງ ສອດຂ້າງໝ່ອງນັ້ນເລີຍ. ປົກກະຕິແຖວນີ້ມັນຊິຮົກເດ້. ມື້ວານນີ້ເພິ່ນກະປັດ ເຮົາກະໄປຫາເຫັດ ເພິ່ນເຮັດວຽກຢູ່ທາງເຕົາຖ່ານພີ່ນ້ອງ ວານນີ້. ເປີດພາບມາພີ່ນ້ອງ ບັນຍາກາດທາງລົງອາບນ້ຳໄດ໋ພີ່ນ້ອງ ທາງນີ້ນະ ຊິເປັນໜອງລຸ່ມເນາະ ໂຕນີ້ໜອງເທິງພີ່ນ້ອງ ໜອງທາງເທິງ. ຝົນຕົກແລ້ວກະນ້ຳກະຂຶ້ນ ກະໃສຢູ່ໄດ໋ ພໍໄດ້ໃຊ້ ລ້າງຖ້ວຍລ້າງບ່ວງອີ່ຫຍັງກະໄດ້ພີ່ນ້ອງ ຢູ່ນີ້ນະ. ມັນກະບໍ່ມີງົວຄວາຍລົງດອກເນາະ ມີເປັດກະບໍ່ໄດ້ລົງ ມີແຕ່ເວລາຝົນຕົກແລ້ວກະນ້ຳແບບຂີ້ຖ່ານອີ່ຫຍັງມັນໄຫຼລົງຫັ້ນນະ ພໍໄດ້ໃຊ້. ທາງນີ້ນະ ອ້າຍເກັ່ງເພິ່ນປັດກວາດທຳຄວາມສະອາດມື້ວານນີ້ແຫຼະ. ພໍດີວານນີ້ກະພາກັນແຍກກັນຢູ່ ເພິ່ນກະຢູ່ເຕົາຖ່ານ ແລ້ວກະຫົດຖ່ານແດ່ຜູ້ດຽວເພິ່ນນະ ທັງຫົດຖ່ານ ແລ້ວກະທັງປັດກວາດອັນນີ້ແຫຼະ ໃຫ້ມັນແຫ້ງແລ້ວຈັ່ງຊິຈູດ ມັນຈັ່ງສະອາດ ຫວ່າງເຮົາຢູ່ເດ້. ມັນກະແປນແດ່ແລ້ວ. ຕົ້ນໜາມຄອງພີ່ນ້ອງ ບ້ານເຮົາຊິເອີ້ນວ່າຕົ້ນໜາມຄອງ ມັນເປັນໜາມແບບນີ້ແຫຼະ. ປັດກວາດຫວ່າງໃດເຮົາຢູ່ ຢາກໃຫ້ແປນກະປັດໄປ ເພາະວ່າຖ້າປະໄວ້ຮົກແລ້ວກະຈັກແມງໄມ້ອີ່ຫຍັງແຫຼະເນາະ ຕ່າງໆ ໃນປ່າໃນດົງ. ຍາມເວັນບ່ອນເຮົາຊິນອນ ເຮົາກະເອົາມາຕາກໄວ້ແບບນີ້ ໃຫ້ມັນຊຸ່ມຊື່ນແດດ. ໂອ້ ຖ່ານກະຄວັນທວນໆຢູ່ ໄດ້ສອງຄືນນີ້ແຫຼະ ສອງຄືນນີ້ແຫຼະພີ່ນ້ອງ. ເຜົາ ເຮົາກະຄ່ອຍປ່ອຍໄປ ເບື້ອງໃດມັນແຫ້ງກະອັດໄວ້ກ່ອນ. ພາມາຮັບຊົມບັນຍາກາດຢູ່ພີ້ມື້ນີ້ກະ ປາຕິໂຕ ທາງລົງອັນຕັກນ້ຳນີ້ ເພິ່ນຂຸດຕັ້ງແຕ່ຊ່ວງເຕົາກ່ອນພຸ້ນແຫຼະ ຂຸດເປັນຜັກເປັນຜັກຂຶ້ນ ຢ້ານລົ້ມເວລາເຮົາອັນລົງຫັ້ນນະ ກະຊິເຮັດເປັນຜັກລົງປະມານນີ້. ໜອງນ້ຳທຳມະຊາດ ໃຊ້ສະດວກສະບາຍພີ່ນ້ອງ ບໍ່ມີວັນໝົດ ໃຊ້ໄດ້ຕະຫຼອດປີເນາະ. ຝົນຕົກມານີ້ແຮ່ງລົ້ນໜອງເລີຍ ເຕັມໜອງ. ຕັ້ງແຕ່ເຮົາຍັງບໍ່ໄດ້ຮູ້ຄວາມພີ່ນ້ອງ ຈົນມາຮອດຕອນນີ້ ໜອງນີ້ກະ ເພາະວ່າເຮົາຢູ່ແຖວນີ້ ຍ້າຍໄປຍ້າຍມາຢູ່ເນາະ ສ່ຳຊິອາບນະ ຕອນຍັງນ້ອຍ ນ້ຳໜອງກະມ່ວນແຮງພີ່ນ້ອງ ຄິດໄປແລ້ວກະພາກັນໂຕນເບິດມື້. ບັນຍາກາດເຮົາ ຖ່ານກະ ໂອ້ ຄວັນຄັກອີ່ຫຼີ. ອັນນີ້ຊິເປັນຄຸນ້ຳທີ່ວ່າເຮົາເອົາມາຫົດຖ່ານເນາະ ຫິ້ວສອງຖັງເລີຍເດ້ ບາດດຽວ. ໂອ້ ປ່ອຍໄວ້ປະມານນັ້ນແຫຼະ. ນີ້ ຍາມກາງຄືນກະ ອັນແຖວນີ້ກະຊິເປັນຊົງເສື້ອເອື້ອຍສາເພິ່ນມາຕາກໄວ້ພີ່ນ້ອງ ຕາກແດດ. ກາງຄືນເຮົາກະນອນຢູ່ນີ້ແຫຼະ ເພາະວ່າເຮົາຊິເອົາຕຽງມານອນເດ້ ມັນຈັ່ງແນມເຫັນຖ່ານງ່າຍ ບໍ່ໄດ້ຂຶ້ນນອນເທິງ. ຖ້າຢາກຂຶ້ນນອນເທິງກະໄດ້ ເພາະວ່າມັນກະຍັງດີຢູ່ ມັນບໍ່ໄດ້ເປັນຫຍັງ. ອັນນີ້ຊິເປັນເຮືອນຢູ່ເຕົາຖ່ານເນາະພີ່ນ້ອງ FC ເພິ່ນ ບາງທ່ານເພິ່ນກະຍັງບໍ່ຮູ້. ອັນນີ້ເປັນເຮືອນຢູ່ເຕົາຖ່ານ ຕັ້ງແຕ່ຍັງນ້ອຍໆພຸ້ນແຫຼະພີ່ນ້ອງ ຈົນໃຫຍ່ ຕັ້ງແຕ່ອາຍຸ 13 14 ເນາະ 13 ປີ. ຕອນນີ້ກະຈົນອາຍຸ 19 ປີແລ້ວ ຢູ່ຕັ້ງແຕ່ອາຍຸ 13 ຍ້າຍດຸໂພດ ເພາະວ່າມັນເປັນດິນເພິ່ນເດ້. ແຕ່ວ່າໂຕນີ້ກະເຮົາມີດິນ ຜູ້ໃຫຍ່ເພິ່ນຊ່ອຍມາແລ້ວກະປະໄວ້ນີ້ ເພາະວ່າເວລາເຮົາມາເຜົາຖ່ານອີ່ຫຍັງກະສະດວກສະບາຍ. ມາເຜົາຖ່ານ ພໍໄດ້ນອນ. ແຖວນີ້ກໍແປ້ນເບິດແຫຼະ ເອື້ອຍສາເພິ່ນຖາງ ປູກຜັກ ປູກບັກບວບອີ່ຫຍັງແຫຼະຫັ້ນເດ ຫຼາຍຢ່າງຢູ່ເດ້. ແຕ່ເຮົາຢູ່ແຕ່ເກົ່າກະຊິປູກຕົ້ນກ້ວຍແມ່ນເບິດແຫຼະ ອັນນີ້ຫະ ແບບຄົນບໍ່ຢູ່ແລ້ວມັນກະຊິຫ້ຽນອີ່ຫຍັງເບິດເລີຍ. ຕອນແລກເອື້ອຍສາເພິ່ນມານອນຢູ່ນີ້ ເພິ່ນມາຫັ້ນນະ ບາດນີ້ແຫຼະໄດ້ກະຕູບໃໝ່ແລ້ວ ເພິ່ນກະຍ້າຍໄປນອນຢູ່ກະຕູບເພິ່ນພຸ້ນແຫຼະ. ເຮົາປັດກວາດແລ້ວເຮົາກໍນອນໄດ້ແລ້ວ ສ່ຳນີ້ແຫຼະ. ຢູ່ດົນແລ້ວພີ່ນ້ອງ ຈົນຕອນນີ້ກໍໃຫຍ່ລະ. ຖ້າວ່າບໍ່ໄດ້ດິນບໍ່ໄດ້ເຮືອນຢູ່ທາງພຸ້ນກໍໄດ້ຢູ່ພີ້ຄືເກົ່າ. ທາງນີ້ກໍໃຊ້ຊີວິດແບບນີ້ແຫຼະ ແຕ່ເກົ່າກໍເຜົາຖ່ານ ນ້ຳກໍໃຊ້ນ້ຳໜອງແຕ່ເກົ່າພີ່ນ້ອງ ບໍ່ໄດ້ຊື້ນ້ຳ ກໍຍັງໄຄຢູ່ ແບບເຮົາຊື້ແຕ່ເຂົ້າກິນ. ນີ້ ຄວັນຄັກນີ້ ແບບນີ້ມັນບໍ່ໄດ້ແຫ້ງ ເຮົາກໍປ່ອຍມັນໄວ້ ບ່ອນໃດມັນບໍ່ໄປກໍເຈາະເອົາ. ຖ່ານ ກາງຄືນກໍລຸກຈອບລຸກເຜົາເນາະ ພາກັນໄປຫາຢູ່ຫາກິນແດ່. ເຮົາພັດໄກໝູ່ຫັ້ນນະ ເວລາໄປຫາກິນນະ ຖ່ານລຸແບບຈົນລຸແຮງຫັ້ນນະ. ເວລາມານີ້ກໍລຸຄັກລຸແນ່ແຫຼະ ເພາະວ່າສອງຄົນເນາະ ຖ້າໄປຜູ້ດຽວກໍຢ້ານແຫຼະພີ່ນ້ອງ. ມີໝູ່ໄປນຳ ມີຜູ້ປາກຜູ້ເວົ້າກໍຍັງໄຄແນ່. ມື້ວານນີ້ໄປນຳອ້າຍ ເພິ່ນກໍເຮັດວຽກຢູ່ທາງນີ້. ຖ້າເຮົາໄປນຳກັນກໍຊິບໍ່ໄດ້ວຽກທາງນີ້ ມາແລ້ວກໍໄດ້ເຮັດອີກຫັ້ນນະ ກໍໄດ້ເມື່ອຍ ເມື່ອຍ. ກໍເລີຍວ່າເພິ່ນໃຫ້ຢູ່ນີ້ ເພິ່ນເຮັດວຽກຢູ່ພີ້ ເຮົາກໍໄປຫາກິນ. ພາມາຮັບຊົມບັນຍາກາດຢູ່ເຕົາຖ່ານເດີ ມື້ນີ້ກໍບໍ່ໄດ້ໄປໃສເນາະ ເຮັດວຽກເຈົ້າຂອງນີ້ແຫຼະ. ກະຖ້າມີຄລິບໃໝ່ໆ ຫາຢູ່ຫາກິນກະຊິຖ່າຍລົງໃຫ້ເບິ່ງຢູ່ພີ່ນ້ອງ. ການຫາຢູ່ຫາກິນວິຖີຊີວິດແບບບ້ານເຮົາເນາະ ຕາມປ່າຕາມດົງ. ດຽວຊິໄປຕົ້ມໝີ່ແລ້ວບາດນີ້ ໝີ່ກະໃສ່ຖົງນີ້ແຫຼະໄວ້. ມີຫົວຊົງເສື້ອເດີພີ່ນ້ອງເດ້. ມີຢຳໆບໍ່ອັນນີ້ ຫຼືວ່າແນວໃດ? ມີເດ້ຄືກັນ ຊິຕົ້ມສອງຫໍ່ ເພາະວ່າໄອ້ເກັ່ງນຳ ກິນຄົນລະຫໍ່ໄດ໋ພີ່ນ້ອງ. ເພິ່ນຍັງໄປວຽກເພິ່ນຢູ່. ຕົ້ມເດ້ ດັງໄຟຮຽບຮ້ອຍ ໝໍ້ກໍແບບນີ້ລະ ຄືຊິພົດແລ້ວແຫຼະ. ມີຟືນທີ່ເຮົາເກັບມາແຫຼະອັນນີ້ຮະ ກໍພໍໄດ້ດັງຢູ່. ອາຍຂຶ້ນແລ້ວ. ຕົ້ມໝີ່ກິນຍາມເຊົ້າ ພໍໄດ້ຮອງທ້ອງ ເວລາເຮົາເຮັດວຽກຍາມສວຍ ແລ້ວກໍຫາກິນໃໝ່. ຕົ້ມໝີ່ແລ້ວພີ່ນ້ອງ ບັດນີ້ຕົ້ມໝີ່ກິນກ່ອນ. ພົດແລ້ວ. ຊິຕົ້ມຫໍ່ດຽວກ່ອນ ຢ້ານມັນໄຂ່ໂພດ ເພິ່ນຍັງບໍ່ທັນມາຢູ່. ເກືອແລ້ວ ຕົ້ມຫໍ່ໜຶ່ງ. ຖ້າວ່າຍາມໄປຫາເຫັດຫາແນວຢູ່ແນວກິນນີ້ ໂອ້ຍ ແຮງແລ້ວເລີຍ ເບິດມື້ ເບິດມື້ກະບໍ່ໄດ້ກິນເຂົ້າພີ່ນ້ອງ ກິນເຂົ້າຄາບດຽວ ຖ້າໄດ້ໄປເຂົ້າປ່າແລ້ວກະ ຕອນເຊົ້າກະບໍ່ໄດ້ກິນ ເຮົາພາອອກໄປເດ້ ກໍເລີຍວ່າກິນກ່ອນ ຈັ່ງໄປເຮັດຢ່າງອື່ນ. ສ່ວນຫຼາຍກະຊິບໍ່ໄດ້ຄ່ອຍໄດ້ຕົ້ມໝີ່ແຫຼະພີ່ນ້ອງ. ໝີ່ໄທນັ້ນ ດຽວນີ້ນັ້ນແພງແລ້ວ ຫໍ່ໜຶ່ງກະ 5000 ສຳລັບເຮົາກໍວ່າແພງເດ້ ສອງຫໍ່ນັ້ນ 20 ບາດແຫຼະພີ່ນ້ອງ. ປົກກະຕິແຕ່ເກົ່າກະຊິຖືກ ແຕ່ວ່າລາຄາມັນກະເລີ່ມຂຶ້ນເນາະ ອີ່ຫຍັງກະ ມັນກະແພງທຸກຢ່າງເລີຍແຫຼະພີ່ນ້ອງ ດຽວນີ້ກະ. ຟັງເບິ່ງວ່າເພິ່ນຊິໄດ້ຫຍັງ ຈັ່ງຊິເຮັດກິນໃໝ່ຕອນທ່ຽງ. ເພິ່ນຍັງໄປຊອກຫາຢູ່ຕອນນີ້ ໄປຫາກ່ອນ ເຮົາກໍກິນກ່ອນ. ຊິ ຊິລວກໃຫ້ເພິ່ນໄວ້ຕາມຫຼັງ. ຝົນບໍ່ຕົກ ມານອນນີ້ນະ ຝົນບໍ່ຕົກ ດີໃຈເລີຍ. ຕອນແລກນະຄິດວ່າຝົນຊິຕົກແບບທຸກມື້ພີ່ນ້ອງ. ຖ້າວ່າຝົນຕົກທຸກມື້ກະຍາກເວລາເຮົາລຸກເບິ່ງຖ່ານແດ່ ແລ້ວກະຫຼາຍໆຢ່າງ ກະເລີຍວ່າຢຸດ. ພາກັນເສີດຫາເບິ່ງໃນໂທລະສັບ ແບບເບິ່ງອັນຝົນຟ້າອາກາດຫັ້ນນະ ໄຄແຕ່ວ່າບໍ່ຕົກວ່າ ມັນກະຄືຊິຢຸດແດ່ແຫຼະ ເພາະວ່າຕົກທຸກມື້ແຫຼະ. ເຮົາກະເຮັດວຽກສະດວກສະບາຍຂຶ້ນໜ້ອຍໜຶ່ງ. ໃສ່ນ້ຳໄປ. ຫໍ່ໜຶ່ງພີ່ນ້ອງ ຕົ້ມໝີ່ ຕົ້ມມາມ່າ ກິນກ່ອນ ຊິມເບິ່ງກ່ອນ. ພໍດີເລີຍ. ນ້ຳນີ້ເຮົາຊິປະໄວ້ນີ້ ເຮົາຊິໄປລວກໃຫ້ເພິ່ນຢູ່. ແລ້ວແຫຼະພີ່ນ້ອງ ມາເດີ ຕົ້ມໝີ່. ແມງວັນຫຼາຍໆ ພີ່ນ້ອງ ບໍ່ຮູ້ມາຕອມຫຍັງເດ້. ຕົ້ມໝີ່ຫໍ່ໜຶ່ງ ກິນຮອງທ້ອງກ່ອນ. ເພິ່ນຍັງໄປຫາກິນຢູ່ ກໍເລີຍວ່າຕົ້ມກິນຄົນດຽວກ່ອນຫໍ່ໜຶ່ງ. ແຊບເດີພີ່ນ້ອງ ລົດນີ້ນະ ມັນເປັນໝູສັບ ແຕ່ວ່າມັນເປັນແພັກເກັດໃໝ່ເນາະ ມັນບໍ່ຄ່ອຍໄດ້ກິນປານໃດ. ແຊບ. ວານນີ້ກິນແກງໜໍ່ໄມ້ພີ່ນ້ອງ ແຊບ ແຊບ ຢາກກິນທຸກມື້ເລີຍ. ກິນແບບວ່າມັນກິນຫຼາຍຄົນກໍແຊບພີ່ນ້ອງ ເຮົາກໍກິນຜູ້ລະເລັກຜູ້ລະໜ້ອຍໄປ. ຖ້າວ່າກິນຜູ້ດຽວ ຫຼືວ່າສອງຄົນ ມັນກໍໄດ້ກິນຫຼາຍ. ອັນນີ້ແກງກິນຫຼາຍຄົນ ຕັກຜູ້ລະໜ້ອຍກໍອີ່ມ ແຊບ. ແຊບໆ ພີ່ນ້ອງ ມາເດີ ມາເດີ. ແລະຕົ້ມໝີ່ ແຊບແຮງເນາະ ຈົນເບິດ. ກິນອີ່ມແຫຼະ ຕົ້ມໝີ່ຫໍ່ໜຶ່ງກໍອີ່ມແລ້ວ. ຕອນທ່ຽງຈັ່ງວ່າກັນໃໝ່ແນວກິນ ຟັງເບິ່ງກ່ອນວ່າຊິໄດ້ຫຍັງກິນເນາະ. ປາຕິໂຕ ດຸໝັ່ນແຕ່ເຊົ້າເລີຍພີ່ນ້ອງເອີຍ. ແອນນານີ້ ເພິ່ນໄປຕັດອັນໂພດໄມ້ມາປົກເຕົາຖ່ານແລ້ວ ຜູ້ງອມໆຢູ່. ເພິ່ນຈັບລໍ້ແລ້ວເພິ່ນກໍໄປແຫຼະ. ດຽວນີ້ກໍພໍດີໄລ່ເລ່ຍກັນເລີຍພີ່ນ້ອງ ອັນຖົມຖ່ານກະຂອງປ້ານາງ ເອື້ອຍແອນນາ ປ້າບົນ ເປັນແຖວມາເລີຍເດ້. ລຸກເບິ່ງພ້ອມກັນ ມັນຈັ່ງບໍ່ເຫງົາ. ປ້ານາງກໍພຸ້ນ ກະເປົາຂາວໆພຸ້ນແຫຼະ ລາວຊິຢູ່ທາງປ່າພຸ້ນເນາະ. ເອື້ອຍແອນນາແຮງຄັກ ລາວຢູ່ໃກ້ໜອງ ສ່ຳສີຫົດຖ່ານກະ ປ້າບົນລາວ ອັນປູກໝາກອຶບໍ່ຈັກໄວ້ເດ້ ຂຽວອຶມທຶມຢູ່ໃນຂ້າງໜອງນະ. ລາວເຮັດຮົ້ວໄວ້ຄັກແນ່ແຫຼະພີ່ນ້ອງ ຢ້ານອັນງົວຄວາຍມາກັດ. ກໍກິນແບບທຳມະຊາດແຖວປ່າພີ່ນ້ອງ ກິນກໍໄດ້ ມີຫຍັງກໍກິນໄປ ໄດ້ຫຍັງຫາຫຍັງໄດ້ ຖ້າຫາບໍ່ໄດ້ກໍຊື້ແນວກິນໃນຮ້ານນີ້ແຫຼະ ປາທູ ຄືມື້ນັ້ນກໍປາທູທອດຫັ້ນນະ ເຮົາເຜົາຖ່ານຢູ່ພີ້ກໍກິນ ກິນຫຍັງກໍກິນໄປ. ອັນນີ້ຊິເປັນໄມ້ເຫຼືອ ເພິ່ນຈູດຂີ້ເຫຍື້ອທາງນັ້ນ ເຮົາກໍພໍໄດ້ດັງເຮັດຢູ່ເຮັດກິນນີ້ແຫຼະ ເອົາປະໄວ້ກະ ຖ້າວ່າມັນເບິດແລ້ວກະເບິດເນາະ ຖ້າວ່າຍັງກະໄວ້ເຜົາໃສ່ອີກເທື່ອໜ້າ ພໍໄດ້ອັນດັງຢູ່. ຖ່ານເຮົາກະເລີ່ມລົງໄປຫຼາຍເຕີບແລ້ວເດ້ ເລີ່ມລົງໄປໂຍບໄປແລ້ວ. ຖ້າມັນລົງໜ້ອຍໜຶ່ງອີກກ່ອນ ເຮົາກະຂວັດອອກທາງປາກມັນນີ້. ທາງນີ້ມັນກະຊິບໍ່ງາມປານໃດ ທາງເທິງພຸ້ນແຫຼະຈະງາມ ເພາະວ່າອັນນີ້ເປັນປາກຈູດເດ້ ໄຟມັນຊິແຮງເວລາເຮົາເຜົາແຫຼະ ມັນກະຊິເຮັດໃຫ້ຖ່ານກ້ອນນ້ອຍ. ອັນນີ້ເພິ່ນປ່ອຍຄວັນອອກຕາມຮູມັນ ປ່ອຍຄວັນອອກແບບນີ້ ໃຫ້ມັນປິວຢູ່ແຕ່ລະຂ້າງເນາະ. ສະອອນຜັກອັນອີ່ຕູ່ ຜັກອີ່ຕູ່ ຜັກນາງຕູ່ຂອງເອື້ອຍສານີ້ງາມໆ ແບບວ່າມັນເປັນຝຸ່ນຂີ້ເລື່ອຍເນາະ ຢູ່ລຸ່ມກະເດ້ ຂຽວຄັກອີ່ຫຼີ. ສ່ຳນີ້ແຫຼະພໍດີງາມນະ ເຫັນເພິ່ນຂາຍຕະຫຼາດນະພີ່ນ້ອງ ສ່ຳນີ້ເລີຍ. ດິນງາມ ປູກຫຼາຍກະຄັກ. ອັນນີ້ຄັບ ພໍໄດ້ກິນ ເຫັນໃຜກະມາເດັດ ໃຜກະມາເດັດເອົາພີ່ນ້ອງ ເພິ່ນມາເອົາໃສ່ ໄປໃສ່ແນວກິນຫັ້ນນະ ງາມຫຼາຍ. ນ້ຳກະເລີ່ມບົກແລ້ວ ທາງນັ້ນກະຝົນຢຸດຕົກແລ້ວກະເລີ່ມແລ້ວ. ຫາກະຢຸດຕົກສອງສາມມື້ກະໄຄແດ່ ພໍໄດ້ໄປມາສະບາຍແດ່ໜ້ອຍໜຶ່ງ. ໂດຍພີ່ນ້ອງ ຈັ່ງໃດກະຊິຂໍຈົບຄລິບເດີເນາະ ມາຖ່າຍບັນຍາກາດຍາມເຊົ້າພີ່ນ້ອງ ແລ້ວກະຕົ້ມໝີ່ກິນຫໍ່ໜຶ່ງ ຊິໄວ້ຕົ້ມໃຫ້ອ້າຍເກັ່ງຢູ່ ຍັງບໍ່ທັນປົງຢູ່ ເພິ່ນມາແຕ່ຫາກິນພຸ້ນແຫຼະ ຊິຕົ້ມໃຫ້ເພິ່ນເນາະ. ບັນຍາກາດກະ ຢູ່ເຕົາຖ່ານຕາມປ່າພີ້ແຫຼະ. ໂດຍຄລິບນີ້ຂໍລາໄປແລ້ວເດີ ຖ້າພົບພໍ້ຄລິບໜ້າ ໂດຍຂໍກ່າວຄຳວ່າສະບາຍດີ.